ວັນທີ 22 ມີນາ 2025 ກອງພົນທີ 4 ໄດ້ຈັດພິທີປິດການແຂ່ງຂັນກິລາມວນຊົນ ເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ຂັນທີ ສະໜາມອຸ່ນ ຫົວໜ້າການທະຫານກອງພົນທີ 4, ມີຄະນະພັກຄະນະບັນຊາກອງພົນ, ຄະນະຫ້ອງ, ອົງການຫ້າຫ້ອງ, ພັນໃຫຍ່ກອງພັນກອງຮ້ອຍເອກະລາດ, ອະນຸກຳມະການ ຕະຫຼອດຮອດນັກກິລາທົ່ວກອງພົນທີ 4 ເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນເອກ ເຂັມພອນ ມູນທະດີ ຫົວໜ້າຫ້ອງເສນາທິການກອງພົນທີ 4 ໄດ້ຜ່ານບົດລາຍງານການແຂ່ງຂັນກິລາມວນຊົນ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໃນນັ້ນ, ກິລາບານເຕະຊາຍ ມີຫົກກົມກອງເຂົ້າຮ່ວມ, ອັນດັບ 1 ກອງພັນ 634 ໄດ້ຮັບເງິນລາງວັນ 3 ລ້ານກີບ ພ້ອມຂັນໜຶ່ງໜ່ວຍ, ອັນດັບ 2 ອົງການຫ້າຫ້ອງ ໄດ້ຮັບເງິນລາງວັນ 2 ລ້ານກີບ, ອັນດັບ 3 ກອງພັນ 465 ໄດ້ຮັບເງິນລາງວັນ 1 ລ້ານກີບ. ກິລາບັນຊົງຊາຍມີຫ້າກົມກອງເຂົ້າຮ່ວມ, ອັນດັບ 1 ຫ້ອງເສນາທິການ ໄດ້ຮັບເງິນລາງວັນ 2 ລ້ານກີບ ພ້ອມຂັນໜຶ່ງໜ່ວຍ, ອັນດັບ 2 ກອງຮ້ອຍເຄມີສາດ ໄດ້ຮັບເງິນລາງວັນ 1 ລ້ານກີບ, ອັນດັບ 3 ຫ້ອງພະລາທິການ ໄດ້ຮັບເງິນລາງວັນ 8 ແສນກີບ. ກິລາກະຕໍ້ຫວາຍ ມີແປດກົມກອງເຂົ້າຮ່ວມ, ອັນດັບ 1 ກອງຮ້ອຍລຳລຽງ ໄດ້ຮັບເງິນລາງວັນ 1 ລ້ານ 5 ແສນກີບ ພ້ອມຂັນໜຶ່ງໜ່ວຍ, ອັນດັບ 2 ກອງພັນທີ 9 ໄດ້ຮັບເງິນລາງວັນ 1 ລ້ານກີບ, ອັນດັບ 3 ກອງພັນ 617 ໄດ້ຮັບເງິນລາງວັນ 6 ແສນກີບ. ກິລາເປຕັງປະສົມຊາຍຍິງ ມີ 20 ທີມເຂົ້າຮ່ວມ, ອັນດັບ 1 ກອງຮ້ອຍຜະລິດ ໄດ້ຮັບເງິນລາງວັນ 1 ລ້ານ 5 ແສນກີບ ພ້ອມຂັນໜຶ່ງໜ່ວຍ, ອັນດັບ 2 ກອງຮ້ອຍ 173 ໄດ້ຮັບເງິນລາງວັນ 1 ລ້ານກີບ, ອັນດັບ 3 ກອງພັນ 227 ແລະ ກອງພັນ 617 ໄດ້ຮັບເງິນລາງວັນ 7 ແສນກີບ. ທັງນີ້ກໍເພື່ອສຸມໃສ່ສ້າງຂະບວນການສ້າງຜົນງານເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງເລິກເຊິ່ງ. ເວົ້າລວມ, ເວົ້າສະເພາະກໍເພື່ອຄັດເລືອກນັກກິລາເຂົ້າຮ່ວມແຂ່ງຂັນກິລາເຂດ 3 ຊິງຂັນລັດຖະມົນຕີກະຊວງປ້ອງກັນປະເທດ ທີ່ແຂວງສະຫວັນນະເຂດເປັນເຈົ້າພາບ ໃນມໍ່ໆນີ້ໃຫ້ໄດ້ຮັບໝາກຜົນສູງ.